ເລີ່ມທີ 30 ເດືອນນີ້, ລົດບັນທຸກທຸກຄັນຕ້ອງຫຼຸດນ້ຳໜັກລົງ 20 ສ່ວນຮ້ອຍ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງການເຖິງບັນດາຜູ້ປະກອບການຂົນສົ່ງ, ສະມາຄົມລົດຂົນສົ່ງ ແລະ ບໍລິສັດດຳເນີນທຸລະກິດຂົນສົ່ງ ໃຫ້ຫຼຸດນ້ຳໜັກບັນທຸກລວມສູງສຸດລົງ 20 ສ່ວນຮ້ອຍຂອງລົດບັນທຸກທີ່ສັນຈອນຕາມເສັ້ນທາງໃນນະຄອນຫຼວງວຽງຈັນ ໃນຊ່ວງລະດູຝົນ ນັບແຕ່ວັນທີ 30 ມິຖຸນາ ຫາວັນທີ 31 ຕຸລາ 2025. ໃນແຈ້ງການໄດ້ລະບຸຊັດເຈນວ່າ ລົດບັນທຸກໜັກທຸກຊະນິດ ແລະ ທຸກຂະໜາດທີ່ສັນຈອນໃນຂອບເຂດນະຄອນຫຼວງວຽງຈັນ ຕ້ອງຫຼຸດນ້ຳໜັກບັນທຸກລວມສູງສຸດລົງ ຕາມທີ່ໄດ້ກຳນົດໄວ້ໃນມາດຕາ 13 ຂອງຂໍ້ຕົກລົງວ່າດ້ວຍການອະນຸຍາດນ້ຳໜັກລວມສູງສຸດຂອງລົດບັນທຸກ ສະບັບເລກທີ 9393/ຍທຂ ລົງວັນທີ 13 ເມສາ 2023. ຖ້າລົດບັນທຸກຄັນໃດມີການລະເມີດ, ເມື່ອມີເຈົ້າໜ້າທີ່ກວດພົບ ຈະຖືກຂ່ຽນຖ່າຍສິນຄ້ານ້ຳໜັກເກີນອອກ ແລະ ປັບໃໝຕາມລະບຽບການ. ມອບໃຫ້ໜ່ວຍງານຄຸ້ມຄອງລົດບັນທຸກໜັກ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເອົາໃຈໃສ່ຕິດຕາມກວດກາຢ່າງເຂັ້ມງວດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.